ສະບາຍດີທຸກຄົນເນາະ. ອໍ ໂອເຄ ບໍ່ໄດ້ໂພສຄລິບດົນລະ. ດຽວມື້ນີ້ເຮົາຊິມາສອນໂພສຄລິບອັນນີ້ເນາະ. ແຕ່ວ່າມື້ນີ້ແອດຈະບໍ່ໄດ້ສອນເນາະ, ມີແຕ່ມາແນະນຳເນາະ ເພາະວ່າຖ້າສອນຫັ້ນມັນຈະຄ່ອນຂ້າງຍາກຫຼາຍເນາະ. ມີແຕ່ແນະນຳວ່າໃຫ້ທຸກຄົນຫັ້ນມາໃຫ້ແອດສະໝັກໃຫ້ກໍໄດ້ເນາະ. ມີແຕ່ໃຫ້ມີລະຫັດເຟສບຸກ ເບີໂທ ຫຼືວ່າອີເມວເນາະ ທີ່ໃຫ້ແອດສາມາດເຂົ້າໄປສະໝັກໃນເຟສໄດ້ເນາະ. ແອດຈະເຂົ້າໄປສະໝັກໃນຄອມເນາະ. ຄລິບແບບນີ້ເອງເນາະ ແອດຈະໂພສລົງໄປໃນເພຈຂອງແອດແລ້ວເນາະ ຄືເພຈບູບີ້ນີ້ເນາະ. ເພຈບູບີ້ແມ່ນແອດຈະມີຢູ່ສອງເພຈເດີ ເພຈບູບີ້ກັບບູບີ້ X2 ນີ້ເດີ ໂຕນີ້ເດີ. ສ່ວນເພຈໂຕໜຶ່ງ ໂຕນີ້ແມ່ນຖືກແຮັກໄປແລ້ວເນາະ ໂຕນີ້ແມ່ນຖືກແຮັກໄປແລ້ວເນາະ ຖືກແຮັກໄປປີກາຍນີ້ເນາະ. ຄົນຕິດຕາມກໍຄ່ອນຂ້າງຫຼາຍເນາະ 380,000 ເນາະ. ໂອເຄເນາະ ສ່ວນໃຜຢາກໃຫ້ແອດສະໝັກໃຫ້ກໍທັກມາໄດ້ເດີ ທີ່ເບີນີ້ເດີ ເບີ 78776490 ນີ້ເດີ ຫຼືວ່າເຂົ້າໄປພິມຫາໃນເຟສບຸກກໍໄດ້ເນາະ ພິມວ່າບູບີ້ ມັນຈະຂຶ້ນເປັນຮູບໜ້າປົກແອດມິນນີ້ເນາະ. ມັນກະເລື່ອນມາປະມານນີ້ ກໍອາດຈະເຫັນໂພສທີ່ແອດໂພສເປີດຮັບສອນ ຫຼືວ່າຮັບສະໝັກແລ້ວເນາະ. ອັນນີ້ເລີຍ ລາຄາແມ່ນ ທັກມາແລ້ວຈະມີລາຍລະອຽດໃຫ້ເນາະ ທາງວັອດແອັບເນາະ ມັນຈະຂຶ້ນຕອບອັດຕະໂນມັດເລີຍເນາະ ມັນຈະຕອບໃຫ້ເອງເລີຍ. ມັນຈະມີລາຍລະອຽດຢູ່ຫັ້ນເນາະ. ສິ່ງທີ່ຕ້ອງມີກໍຄື ໜຶ່ງເນາະ ອີເມວ ຕ້ອງເປັນອີເມວທີ່ສາມາດເຂົ້າສູ່ລະບົບໄດ້ເນາະ ເພາະວ່າເວລາແອດເຂົ້າໄປສະໝັກແລ້ວ ມັນຈະສົ່ງລະຫັດມາທາງອີເມວເນາະ ແລ້ວກໍໃຫ້ທຸກຄົນນັ້ນສົ່ງລະຫັດນັ້ນມາໃຫ້ແອດເນາະ. ສອງກໍຄືຕ້ອງມີລະຫັດເຟສບຸກເນາະ ຫຼືວ່າເບີໂທທີ່ໃຫ້ແອດນັ້ນສາມາດເຂົ້າໄປລັອກອິນເຂົ້າໄປໃນເຟສ ແລ້ວກໍສະໝັກໃຫ້ໄດ້ເນາະ. ສາມກໍຄືເຟສນັ້ນຕ້ອງຕັ້ງ 3 ເດືອນຂຶ້ນໄປເນາະ ຖ້າບໍ່ຮອດ 3 ເດືອນແມ່ນມັນຈະບໍ່ສາມາດສະໝັກໄດ້ເນາະ. ສີ່ເນາະ ສີ່ແມ່ນ ແປັບໜຶ່ງເດີ ແອດຈຳບໍ່ໄດ້ລະ. ອໍ ສີ່ແມ່ນເວລາແອດສະໝັກໃຫ້ແລ້ວເນາະ ໃຫ້ທຸກຄົນປ່ຽນລະຫັດເຟສບໍ່ ຫຼືວ່າປ່ຽນລະຫັດເຟສບໍ່ ຫຼືວ່າປ່ຽນອີ່ຫຍັງກໍໄດ້ເນາະ ເພື່ອໃຫ້ຄວາມປອດໄພເນາະ. ແຕ່ວ່າຫ້າມເຕະອອກຈາກອຸປະກອນເນາະ ຖ້າທຸກຄົນເຕະແອດອອກຈາກອຸປະກອນເຟສບຸກຫັ້ນນະ ມັນກໍເທົ່າກັບການຍົກເລີກການສະໝັກແບບຈໍນ້ອຍໄປເລີຍເນາະ. ສະນັ້ນແລ້ວທຸກຄົນປ່ຽນລະຫັດເຟສໄດ້ ແຕ່ວ່າຫ້າມເຕະອອກຈາກອຸປະກອນເນາະ. ໂອເຄ ຕໍ່ໄປແມ່ນເວລາແອດຊິສະໝັກໃຫ້ເນາະ ໃຫ້ທຸກຄົນແບບບໍ່ຟ້າວໄປໃສເນາະ ເພາະວ່າມັນຈະສົ່ງລະຫັດມາໃຫ້ທຸກຄົນຫັ້ນນະ ແລ້ວກໍສົ່ງມາໃຫ້ແອດເທື່ອໜຶ່ງ ແອດຈະເອົາໄປສະໝັກໃຫ້ເນາະ. ຂໍ້ຕໍ່ໄປກໍຄື ເບິ່ງ ແອດຈະຂຽນໄວ້ຢູ່ບ່ອນນີ້ ແອດຂຽນໂນ້ດໄວ້ຫຼາຍ ໂອເຄ ນີ້ ຂໍ້ຕໍ່ໄປເນາະ. ເອີ ນັ້ນແມ່ນລະ ພໍເຮົາສະໝັກໃຫ້ແລ້ວເນາະ ຈະໃຫ້ທຸກຄົນຫັ້ນໂອນເງິນມາໃຫ້ແອດເລີຍເນາະ ແລ້ວແອດຈະສົ່ງໂຄດ ຫຼືວ່າໄອດີ ແລະກະຂໍ້ມູນຕ່າງໆ ໃຫ້ທຸກຄົນນັ້ນໄປໃສ່ເນາະ ໄປໃສ່ໃນແອັບມາສເຕີໂພສ. ໂອເຄ ແອັບມາສເຕີໂພສແມ່ນໂຕນີ້ເນາະ ໃຫ້ເບິ່ງເນາະ ແອັບມາສເຕີໂພສແມ່ນໂຕນີ້ ນີ້ ໂຕນີ້ ໂຕນີ້ ມາສເຕີໂພສໂຕນີ້ ໃຫ້ທຸກຄົນໄປດາວໂຫຼດໄດ້ເດີ. ທຸກຄົນສາມາດດາວໂຫຼດໄດ້ທັງ iOS ແລ້ວກະ Android ເນາະ ພິມເຂົ້າໄປເລີຍວ່າມາສເຕີໂພສແບບນີ້ເລີຍ. ດາວໂຫຼດມາແລ້ວກໍຈະເປັນໜ້າຕາແບບຊີ້ ແບບຊີ້ເນາະ. ໃຫ້ທຸກຄົນກົດໄປທີ່ໂຕນີ້ Power Editor ເນາະ Editor ນະ ແອດກໍບໍ່ຄ່ອຍເກັ່ງປານໃດ Power Editor ເນາະ ກົດເຂົ້າໄປນີ້. ໂຕນີ້ແມ່ນແອດສະໝັກແລ້ວເນາະ ມັນຈະເປັນເພຈຂອງແອດເອງເນາະ. ຖ້າໃຜຍັງບໍ່ທັນສະໝັກຈັກເທື່ອ ແມ່ນ ມັນຈະຂຶ້ນຕົວນີ້ເນາະ ເຫັນບໍ່? ຂຶ້ນຕົວນີ້ ໝາຍບວກ ໃຫ້ກົດເພີ່ມເຂົ້າໄປ. ຕົວນີ້ມັນຈະຢູ່ໜ້າແລກເລີຍ ໜ້າບ່ອນນີ້ເລີຍ ໜ້າບ່ອນນີ້ເລີຍ ຢູ່ໜ້າອັນ ໜ້າທາງເທິງນີ້ເລີຍ. ໃຫ້ກົດໄປຕົງນີ້ເນາະ ໂອເຄ ປຶບ ກົດໄປປຶບນີ້ ຫຼັງຈາກນັ້ນໃຫ້ທຸກຄົນເອົາໂທເຄັນເນາະ ທີ່ແອັດຈະສົ່ງໃຫ້ ຫຼັງຈາກທີ່ແອັດສະໝັກແລ້ວນະ ກົດເຂົ້າໄປນີ້ ແລ້ວກໍເອົາມາວາງໃສ່ບ່ອນນີ້ເນາະ ວາງໃສ່ປຶບນີ້ ກົດແອັດໄປ ກົດແອັດໄປ ສີດຳໆນີ້. ຕໍ່ໄປກໍອັນ ຕົວແມ່ນອັນ ເອົາມາໃສ່ຄືເກົ່າເນາະ ໂທເຄັນຕົວເກົ່າເນາະ ໂທເຄັນຕົວເກົ່າ ມາໃສ່ບ່ອນນີ້ ໝູ່ທີໜຶ່ງນີ້. ຕໍ່ໄປ ໝູ່ທີສອງແມ່ນໃສ່ໄອດີເນາະ ແອັດຈະສົ່ງໃຫ້ໄອດີ. ຕໍ່ໄປກໍຂໍ້ມູນເນາະ ໃສ່ຂໍ້ມູນ ແອັດຈະສົ່ງໃຫ້ຄືເກົ່າຂໍ້ມູນ. ຕົວນີ້ແມ່ນບໍ່ຕ້ອງໄປຫຍຸ້ງກັບຕົວນີ້ເດີ ບໍ່ຕ້ອງໄປຫຍຸ້ງເດີ ບໍ່ຕ້ອງໄປຫຍຸ້ງມັນ. ຕົວນີ້ກໍຄືຊ້ຳນີ້ ບໍ່ຕ້ອງໄປຫຍຸ້ງມັນ. ອັນນີ້ເຂົາຈະຂຽນວ່າ this token can be used allow 3 months ເນາະ if you do that change any Facebook ເນາະ. ມັນຈະບອກວ່າ ຖ້າເຟສບຸກຕົວໃດບໍ່ສາມາດ ຖ້າເຟສບຸກຕົວໃດທີ່ຕັ້ງບໍ່ຮອດ 3 ເດືອນນະ ມັນຈະບໍ່ສາມາດສະໝັກໄດ້ເນາະ. ໂອເຄ ໃຫ້ທຸກຄົນກົດແຕ່ສອງອັນນີ້ເນາະ ຕົວໜຶ່ງແມ່ນໃສ່ໂທເຄັນ ຕົວໜຶ່ງກໍໃສ່ໄອດີ ແລ້ວກໍໂທເຄັນ ແລ້ວກໍຂໍ້ມູນເນາະ. ແອັດຈະສົ່ງໃຫ້ດັ່ງທີ່ແອັດສະໝັກແລ້ວຕົວນີ້. ໂອເຄ ພໍເຂົ້າມາໃນໜ້ານີ້ເນາະ ອັນນີ້ແມ່ນທຸກຄົນນັ້ນໄປສາມາດຄັດລອກເອົາລິງຈາກເຟສບຸກເນາະ. ເວລາເຮົາກົດແຊແມ່ນບໍ່ ມັນຈະຂຶ້ນມາວ່າຄັດລອກລິງຫັ້ນນະ ເອົາລິງຕົວນັ້ນມາໃສ່ນີ້ ວາງໃສ່ນີ້ເນາະ ແລ້ວກົດຕົວນີ້ໄປ ອັບໂຫຼດນີ້ ມັນຈະຂຶ້ນອັນ ເປັນຄລິບໃຫ້ເຮົາເລີຍເນາະ ບໍ່ຕ້ອງໄປບັນທຶກມາ. ອີກຢ່າງໜຶ່ງກໍຄືເຮົາກໍສາມາດເອົາລິງຈາກຄລິບຈາກຕິກຕັອກເນາະ ມາວາງໃສ່ບ່ອນນີ້ ມາວາງໃສ່ບ່ອນນີ້ແຫຼະ ກົດອັບໂຫຼດໄປເລີຍ. ເອົ້າ ກົດຜິດ ຊິບຫາຍລະ. ໂອເຄເນາະ ມາວາງໃສ່ນີ້ເນາະ ຄລິບຕິກຕັອກເນາະ ວາງໃສ່ບ່ອນນີ້ເລີຍ ບ່ອນນີ້. ແລ້ວກົດອັບໂຫຼດໄປເນາະ ກົດອັບໂຫຼດໄປ. ອີກຢ່າງໜຶ່ງເນາະ ກໍຄື ຖ້າຕົວນີ້ແມ່ນເປັນວິດີໂອທີ່ເຮົາສາມາດດາວໂຫຼດແລ້ວເນາະ ດາວໂຫຼດແລ້ວ ເປັນວິດີໂອທີ່ເຮົາດາວໂຫຼດແລ້ວເນາະ ຫຼືວ່າເຮົາແຕ່ງແລ້ວເນາະ ມາກົດໃສ່ບ່ອນນີ້ ເຮົາກໍສາມາດເລືອກໄດ້ເລີຍເນາະ ວ່າເປັນຕົວໃດ ຕົວໃດເນາະ ຕົວໃດເນາະ. ຕົວຢ່າງເລີຍເນາະ ແອັດດາວໂຫຼດຕົວນີ້ແລ້ວເນາະ ກົດປຶບໄປ ກົດອັບໂຫຼດໄປເລີຍ ມັນຈະຂຶ້ນແບບນີ້. ຕົວນີ້ແມ່ນຂອງແອັດ ແມ່ນແອັດອອກຈາກລະບົບແລ້ວເນາະ ມັນຈະບໍ່ສາມາດໂພສໄດ້ເນາະ ເພາະວ່າມັນເປັນເຟສສຳຮອງຂອງແອັດເດ້. ຖ້າຕົວນີ້ແມ່ນໂພສໄດ້ປົກກະຕິເນາະ ມັນແອັດຕັ້ງສອງເຟສເດ້ ຕົວນີ້ໂພສໄດ້ປົກກະຕິ. ອັບໂຫຼດໄປມັນກໍໄດ້ເລີຍເນາະ ປະມານນີ້ແຫຼະ. ອັບໂຫຼດໄປມັນຈະຂຶ້ນດອກ ຂຶ້ນວ່າເປັນໂພສຄລິບ ແລ້ວກໍມັນກໍຊິມີໃຫ້ໃສ່ອັນໄອດີອີ່ຫຍັງຕ່າງໆນະ ມັນຈະໃສ່ຄຳຄົມບໍ່ ຫຼືວ່າໃສ່ອັນປຸ່ມກົດໄລ້ກົດອີ່ຫຍັງນະ ມັນຈະມີຢູ່ຫັ້ນເນາະ. ໂອເຄ ກໍຈະປະມານນີ້ເນາະ. ໂອເຄ ຖ້າໃຜສົນໃຈກໍສາມາດມາຈ້າງແອັດໄດ້ເນາະ ລາຄາບໍ່ແພງ. ທັກມາທີ່ເບີທີ່ແອັດສົ່ງໄປເລີຍເນາະ ເບີໂທນີ້ເດ້ທຸກຄົນ. ຄົນທັກມາຫາແອັດຫຼາຍຂະໜາດ ຕອບບໍ່ໝົດເລີຍ. ຕອນນີ້ແອັດກະຄ່ອນຂ້າງຊິວ່າງໆແດ່ລະ ຊິຈັກໜ່ອຍມາຕອບກໍແລ້ວກັນເນາະ. ເພິ່ນທັກມາຫຼາຍເດ້. ນີ້ຄືໜ້າເຟສ ໜ້າໂປຣໄຟລ໌ຂອງວັອດແອັບເນາະ. ແນະນຳວ່າໃຫ້ທັກມາທາງວັອດແອັບຢ່າງດຽວເດີ ບໍ່ຢາກໃຫ້ທັກໄປບ່ອນໃດເນາະ ເພາະແອັດຈະຕອບທາງວັອດແອັບຢ່າງດຽວຫັ້ນນະ. ໂອເຄ ກໍຈະປະມານນີ້ແຫຼະທຸກຄົນ. ໂອເຄທຸກຄົນ ປະມານນີ້ແຫຼະ ບາຍບາຍ. ແອັດກໍຊິໄປໂພສຄລິບກ່ອນ.